ຊີດີ ແລ້ວກໍໄປພູກວກ. ອັນນີ້ຢູ່ເດີ່ນຍົນດານັງ ດານັງທີ່ອອກໄປໂຮຈິມິນຊີຕີ ພູກວກ. ຫຼັງຈາກໂຮຈິມິນຊີຕີ 1 hour ດີເລຢູ່ 1 hour ຢູ່ໂຮຈິມິນຊີຕີ ແລ້ວກໍອອກໄປພູກວກ. ໂອເຄ ມາເດີນທາງນຳກັນເດີ. ມາຮອດມາສະຖານີໂຮຈິມິນຊີຕີ ຊິໄດ້ທຣານສະເຟີໄປພູກວກ. ຜ່ານທາງຢູ່ຫວຽດນາມກໍຕ້ອງໃຊ້ແບບນີ້ແຫຼະ ຍັງບໍ່ໄດ້ລໍ ຍ່າງໄປໂລດ ຂ້າມໄປໂລດ. ຖ້າໄປລໍບໍ່ໄດ້ ຖ້າໄປລໍຢູ່ກໍບໍ່ໄດ້ ຍ່າງສະບາຍໂລດ. ຈະໄປລໍມັນກໍໄປແລ້ວ. ອັນນີ້ແມ່ນໂຮຈິມິນແອພອດ ອິນເຕີເນຊັນນອລແອພອດ ໄປພູກວກ. ໄປເດີນກິນເຝີບັດນີ້ກັນ ໄປຢາກເຂົ້າແລ້ວ ຢາກເຂົ້າແລ້ວ ໄປເດີນກິນເຝີບັດນີ້ກໍຈະໄປເກັບ ເອົາໄປພົບກັນຢູ່ພູກວກ. ມາຮອດຮາໂນ້ຍ ບໍ່ແມ່ນໂຮຈິມິນຊີຕີ ກິນເຝີ ຢາກເຂົ້າແຮງ ຢາກເຂົ້າແຮງ ມາກິນເຝີຢູ່ໂຮຈິມິນຊີຕີແອພອດ. ແສນເທົ່າໃດນີ້ 135,000 ດົງ ເປັນເທົ່າໃດ ເປັນ 5 ດອນ. ກິນເຝີອັນນັ້ນຢູ່ 6 ດອນ 7 ດອນ. ງົວຢູ່ ຖ້າຊິຂຶ້ນຍົນໄປພູກວກ ມາແວ່ກິນເຝີຢູ່ນີ້ກ່ອນ. ຍົນຂຶ້ນປະມານ 12 ໂມງເຄິ່ງ. ຍົນຂຶ້ນໂມງໜຶ່ງ ແຕ່ວ່າໂບດດິ້ງປະມານ 12 ໂມງເຄິ່ງ. ຢ້ານທາງໃດ ຢ້ານບໍ່ມີອັນຂອງກິນ ເລີຍກິນນອກຄືກັນ. ຄັກ ຄັກໆເດີ. ນ້ຳຮ້ອນໆ ສົດຄັກໄດ໋ນີ້. ກິນເຜື່ອຜູ້ບາງຄົນເຂົາເຈົ້າອັນນັ້ນ ເຂົາເຈົ້າຊື້ບັນໝີ່ມາກິນອັນນັ້ນ. ຊິວ່າ 5 ດອນກໍແພງເດ້ເນາະ. ຢູ່ແອພອດ ແພງ. ເສັ້ນມັນອ່ອນດີເດ້. ສົດນ້ຳແກງຮ້ອນໆໃສ່ ຄັກ ໂອ້ ແມ່ນ. ເຜັດດີເຜັດ ກິນນີ້ ເຜັດ ເຜັດອະ. ບໍ່ໄດ້ ໃຊ້ໄດ້ນີ້ ເອົາເຢາະໃສ່ຊື່ໆ ຈາມອອກເປັນໄລ.